ປກາຍມາກາຍ ແວະອຸດໜູນຊື້ເຄື່ອງໃຫ້ເພິ່ນແນ່ເນາະ ລາຄາເປັນກັນເອງ. ຕ່າງມາແຕ່ສະຫວັນບໍ່? ແມ່ນແຫຼະ ຂອງຢູ່ຂອງກິນ ຊີ້ນປາ ຜັກຫຍ້າ. ນີ້ຈະເປັນໂຮງຮຽນ ຊັ້ນປະຖົມ ບ້ານນາເຕີ ນ້ອງເນາະ. ງາມຫຼາຍ ພາບ. ຄັບ ທັກທາຍສະບາຍດີ FC ທຸກຄົນນະ ຂໍຕ້ອນຮັບເຂົ້າສູ່ຊ່ອງບ່າວວົງຄົນໄທບ້ານເຊັ່ນເກົ່າເຊັ່ນເຄີຍ ພີ່ນ້ອງ. ວິດີໂອນີ້ເຮົາຊິພາພີ່ນ້ອງໄປຕິດຕາມຮັບຊົມເນາະ ພາບບັນຍາກາດທີ່ບ້ານນາເຕີ ເມືອງວິລະບູລີ ແຂວງສະຫວັນນະເຂດນະ ຊົນນະບົດຂອງເຜົ່າຜູ້ໄທ ພີ່ນ້ອງເນາະ. ເຂດນີ້ຈະເປັນອັນຜາ ເປັນພູເປັນຜາເພິ່ນເນາະ ວິວງາມຫຼາຍນະ ໝູ່ບ້ານນີ້ເນາະ. ນີ້ມາຮອດມາເຖິງເລີຍ ເຂົ້າໄປກໍຈະຂ້າມໂຂງໄປກໍຮອດເລີຍ ພີ່ນ້ອງເນາະ. ຕໍ່ໄປກໍຈະເປັນບ້ານທ່ານາງລາວເນາະ ບັນຍາກາດໃນລົມໜາວ ທ່ານຜູ້ຊົມເນາະ. ເນາະ ຕອນຊ່ວງສາຍໆນະ ຕອນຊ່ວງບ່າຍໆ ໄປຕິດຕາມຖາມຂ່າວນ້ອງຕິກເນາະ ຢ້ຽມຢາມຖາມຂ່າວນ້ອງຕິກ ບໍ່ຮູ້ວ່າຢູ່ຫຼືບໍ່ເນາະ. ເນື່ອງໃນໂອກາດເຮົາມາເອົາເຄື່ອງມາໃຫ້ພໍ່ຊອຍເນາະ ຜູ້ຕາບອດ ຜູ້ສູ້ຊີວິດຜູ້ໜຶ່ງ ພີ່ນ້ອງເນາະ. ນີ້ແຫຼະບັນຍາກາດເນາະ ງົດງາມຫຼາຍພີ່ນ້ອງ ຜາມັນຈະເລບໄປພຸ້ນເລີຍພີ່ນ້ອງເນາະ. ໄປ ເສັ້ນທາງນີ້ເປັນຂີ້ຝຸ່ນໃນລະດູແລ້ງນີ້ພີ່ນ້ອງ ຍາມຝົນກໍເປັນຂີ້ຕົມເນາະ ຂອບເຂດນີ້ເນາະ ແຕ່ກໍພໍໄປມາໄດ້ສະດວກສະບາຍຢູ່ພີ່ນ້ອງເນາະ. ນີ້ແຫຼະຄືບັນຍາກາດທີ່ທ່ານເຄີຍເຫັນເນາະ ມັນຈະເປັນຜາໝົດທຸກຄົນ ມີເຍືອງພ້ອມເດ້ ບາງຄົນກໍຈະເຫັນເຍືອງເນາະ ມານີ້ເນາະ ເຍືອງຢູ່ໃນພູເຂົາເນາະ. ໄດ້ພີ່ນ້ອງເອີຍ ເຍືອງຢູ່ໃນພູເຂົາເນາະ ເຍືອງເນາະ ບັນຍາກາດຄັກຫຼາຍນະ ນ້ອງທ່ານຜູ້ຊົມເນາະ. ດຽວເຮົາມາຕິດຕາມຊົມກັນເນາະ ພາບບັນຍາກາດ ແລະກະວິຖີຊາວບ້ານເຂົາເຈົ້າເຮັດຈັ່ງໃດເນາະ. ໃນລະດູການນີ້ກະບາງບ່ອນກະຜ່າໝາກກະບົກພີ່ນ້ອງເນາະ ຜ່າໝາກກະບົກຂາຍ. ດຽວເຮົາໄປຕິດຕາມຊົມກັນເນາະ. ມາເຫັນຜູ້ສາວງາມແລ້ວພີ່ນ້ອງເອີຍ ຢູ່ບ້ານນາເຕີເນາະ ສາວແມ່ຄ້າເດີພີ່ນ້ອງເດີ ຜູ້ເລີໄປກາຍມາກາຍ ແວະອຸດໜູນຊື້ເຄື່ອງໃຫ້ເພິ່ນແນ່ເນາະ ລາຄາເປັນກັນເອງ. ວ່າຫຼາຍອັນຫຼາຍຢ່າງ ເຄື່ອງໃນຮ້ານລາວເນາະ ຄືເຫັນມີຮອດຜັກພຸ້ນພີ່ນ້ອງເອີຍ ມາແຕ່ສະຫວັນບໍ່ຜັກນະ? ແມ່ນ. ເຄື່ອງທຸກຢ່າງມາແຕ່ສະຫວັນບໍ່? ແມ່ນແຫຼະ ຂອງຢູ່ຂອງກິນ ຊີ້ນປາ ຜັກຫຍ້າ ຂ່າ ຂີງ. ມີອີກຫຼາຍຫຼາຍຢ່າງເນາະ. ແມ່ນ. ຊື້ຂະໜົມກ່ອນ ຢ່າເອົາໄປບໍລິຈາກເຂົາ ເອົາໄປເລີຍເດີ ຂະໜົມເດີ ຊ້ອນໆ ຊື້ຂະໜົມຊ່ວຍລາວເນາະ ພີ່ນ້ອງເນາະ. ມາກະມັນລຸບປຸບປັບນີ້ ໂອ້ ມີຮອດເຂົ້າຈີ່ຫຍັງເກາະ ວຽງຜາບໍ່? ວ່າມີຮອດເຂົ້າຈີ່ວຽງຜາພຸ້ນເດ້ພີ່ນ້ອງ ຊົນນະບົດຢູ່ແຕ່ວ່າ ເອົາສອງເດີ ເອົາສອງ. ໂອ້ ພີ່ນ້ອງເອີຍເນາະ ມາຮອດມາເຖິງ ມີຫຼາຍອັນຫຼາຍຢ່າງ ມີຕູ້ແຊ່ພີ່ນ້ອງເອີຍ ລະແຊ່ເໜືອໄດ້ເນາະພີ່ນ້ອງ ປາທົບປາທູ ອາຫານທະເລກໍມີພີ່ນ້ອງເອີຍ ຂອງຄົບຂອງກິນນີ້ຄົບໝົດເລີຍ ຢູ່ໄດ້ຫຍັງເນາະ ຖືວ່າສະບາຍ. ນີ້ລະບັນຍາກາດໃນຮ້ານລະເນາະ. ຂີ້ຝຸ່ນກໍໄຄແດ່ ມັນຢູ່ທາງເໜືອລົມອັນນີ້ເນາະ ຢ້ານແຕ່ບັດຍາມຮ້ອນແລ້ວມັນເປິງຄືນມາເນາະ. ໂອ້ ບໍ່ໄດ້ໄປທາງເລີ ແລ້ວຢູ່ປະຈຳຢູ່ໃນຮ້ານນີ້ເນາະ. ຖືວ່າໄປກາຍມາແລ້ວເຫັນໂລດເນາະ ມາຮອດເນາະ. ສາວນາງເດີພີ່ນ້ອງ ເຈ້ນາງກໍໄດ້ເນາະ ແມ່ນບໍ່ເນາະ ເຈ້ນາງເນາະ. ໄດ້ຢູ່ບ້ານນາເຕີພີ່ນ້ອງ ເສັ້ນທາງໄປບ້ານທ່ານນາງລາວ ຜູ້ເລີໄປກາບໄຫວ້ຂໍພອນເນາະ ຊື້ຂະໜົມໃນຮ້ານລາວນີ້ກໍໄດ້ພີ່ນ້ອງເນາະ ຫຼືວັດພະເຈົ້າອົງແສນເນາະ. ມາທາງອັນບ້ານດົງບັງນະ ເຂົ້າທາງບ້ານດົງບັງ ແວ່ໂນນຊົມພູພີ່ນ້ອງເອີຍ. ມາອຸດໜູນເພິ່ນມື້ນີ້ກໍໄດ້ເນາະ ຖືວ່າໂຊກດີໄດ້ມາພໍ້ສາວແມ່ຄ້າມື້ນີ້ກໍພີ່ນ້ອງເອີຍເນາະ. ມື້ກ່ອນນີ້ກໍ ໄປກາຍມາກາຍດົນແລ້ວນະ ບໍ່ໄດ້ມາທັກທາຍເຈ້ນາງ ເຈ້ນາງຄົນງາມເນາະ ບໍ່ແມ່ນເຈ້ນາງພໍໃຈເດີພີ່ນ້ອງ ເຈ້ນາງພໍໃຈຢູ່ເຊໂນເນາະ. ເຊີຫັ້ນກໍໄດ້ ເຊີຫັ້ນກໍໄດ້ ຊື້ນົມເນາະ. ໄປພຸ້ນແຫຼະ ບ້ານຫ້ວຍຜາຍພຸ້ນ ບ້ານບໍ່ມີໄຟຟ້າ ບໍ່ມີສັນຍານໂທລະສັບ. ເທື່ອລະໜ້ອຍ ເທື່ອລະໜ້ອຍ ເຈົ້ານັກຮອດພຸ້ນແລ້ວນີ້ເນາະ. ຂອບໃຈຫຼາຍໆ ເຮັງໆເດີ. ຂອບໃຈຄືກັນ. ໂດຍ. ມັນໝານ ຍອດວິວຂຶ້ນຫຼາຍໆ. ນີ້ຈະເປັນໂຮງຮຽນຊັ້ນປະຖົມເນາະ ຊັ້ນປະຖົມຂອງບ້ານນາເຕີ ນ້ອງເນາະ. ງາມຫຼາຍ ພາບທຳມະຊາດ ບັນຍາກາດແຄມຜາເລີຍເດ້ ພຸ້ນ. ສາວ ໄມ່ໄດ້ຄູ່ໄດ້ນະ ຜູ້ສາວໄດ້ນະ ຜູ້ສາວວ່ານະ ແມ່ລ້ຽງເດ່ວ ແມ່ລ້ຽງເດ່ວ ສາວໂສດລູກຕິດນັ້ນແຫຼະ ພີ່ນ້ອງ. ແມ່ນແຫຼະ ແມ່ນແຫຼະຕົວນັ້ນນະ. ນີ້ຊາວໂສດ ເຈົ້ານີ້ນະ. ອັນນີ້ເລີກວ່າ ທີ່ເອົາຫຼານເນາະ. ໄປນະເລີ ມານະເລີນີ້. ໂອ້ຍ ມາຫາສາວຕິກ ເຫັນບໍ່? ເຫັນ ໃຫ້ແຕ່ລາວຢູ່ເຮືອນລາວ ພາວະມາກະບົກຫັ້ນກະຢ່າ ດີແລ້ວລູກລາວນອນ ລາວກະຍາກລູກຍາກເຕົ້າລາວ ຍາກແທ້ ຍາກແຫຼະ ລ້ຽງເດ່ວຊະ. ໂອ້ ຍັງມີຫຼ້າຢູ່ເນາະ ບ້ານເຮົານີ້ກະ ຫຼ້າບໍ່? ອິວບໍ່ຄືນນີ້? ອິວ ຫຼ້າຢູ່ແຕ່ເທິງ ອິວບໍ່ນີ້ຄືນນະ? ອິວໄດ໋ພີ່ນ້ອງເນາະ. ເວລາໄດ້ພາຍມານີ້ ອິວໃສ່ນີ້ນະພີ່ນ້ອງເນາະ ນັ່ງອິວກາງຄືນກໍໄດ້. ຫຼ້າແຕ່ເຮືອນ ອິວຫຼ້າປາປືນ. ເປັນບໍ່ຜູ້ສາວນີ້ກໍອິວ? ເປັນໄດ໋ ເປັນ ເປັນເຈົ້າກະ ຄົບໝົດຂ້ອຍນະ. ມີເຟສບໍ່ເຈົ້າກະ? ມີ. ຊື່ນີ້ແຫຼະເຟສບຸກນະ. ໝອມນ້ອຍ ສີຫວ່າງເລີຍແພງຕາ. ໝອມນ້ອຍ ສີຫວ່າງເລີຍແພງຕາ. ໂດຍ. ຈັກປີແລ້ວ ຂໍອະນຸຍາດອາຍຸນະ? 43. 40 40 ຍັງແຈ່ວເນາະ. ໂອ້ ວ້າວ ຄົນງາມເນາະ. ນອນໄດ້ເວົ້ານະ. ໂອ້ຍ ເອົາ ເອົາ ຈະໄດ້ບາດເຈັບຍ້ອນເລີຍນະ. ລູກສາວເຈົ້າບໍ່ນະ? ຫຼານ ນີ້ເຊີເລີລູກສາວຈ້ະ. ລູກສາວກໍເລີຍ ໂອ້ຍ ເອົາຜົວມາແຫຼະ. ຕົວເອງກໍຈົນ 40 ພຸ້ນເນາະ. ຍັງລູກຊາຍ ລູກຊາຍນີ້ 10 ຍັງທົບເອົາຜູ້ທີສອງເຈົ້າກະ. ແມ່ນແຫຼະ. ສາວໂສດ ໂສດຮອບສອງພີ່ນ້ອງ ໂສດຮອບສອງ ໂສດລູກຕິດ. ຊ່ວງນີ້ແລ້ວເຂົ້າແລ້ວກໍພໍໄດ້ພັກຜ່ອນເນາະ. ໂອ້ ກໍແມ່ນແລ້ວເນາະ. ໄປທາງເລີຍບ້ານເຮົາກໍໄດ້ ຈັກຊິຫາຢູ່ຫາກິນຫຍັງແບບທຳມະຊາດເນາະ. ທຳມະຊາດຍັງໄດ້ຢູ່ ຫາກົບຫາຂຽດ ຫາຂຸດກະປູກະແປງນະ. ແມ່ນ. ຊື່ນີ້ເລີຍ ຂໍອະນຸຍາດຖາມເຈົ້ານະ. ໝອມ ສາວໝອມ ສາວໝອມນ້ອຍ ໝອມນ້ອຍ. ເຢາະນຳບໍ່ລະ? ຮະ ສະຫະລັດເຈົ້າເຢາະນຳ ມາພີ້ ມາແມ່. ໂອ້ ຊື່ສະຫະລັດພຸ້ນນະ. ຮອດອາເມລິກາເລີຍພີ່ນ້ອງ ຜູ້ບ່າວນ້ອຍ. ມາຍິນເຮີ້ຍ ມາຂະຈັບນະ. ໄປຈ້ະ ໄປຈ້ະວ່າ. ເອົາວ່າໄດ້ນ້ຳນະ. ຜູ້ເລີມັກຕ້ອງການໂສດລູກຕິດນະພີ່ນ້ອງ ສາວໝອມ. ໝອມໄດ້ ແມ່ນໝອມໄດ້ ໝອມ ສາວໝອມ. ໝອມ ໝອມ ສາວໝອມນ້ອຍ. ໄປຢູ່ນຳລູກນຳຫຼານແລ້ວວ່າເນາະ. ມາແມ່ວ່າຢ່າອູ້. ລົດໄຖນາເນາະ ໃຊ້ປະຈຳເລີຍພີ່ນ້ອງເອີຍ ແຕ່ວ່າຊູອີ່ຫຼີ ລໍຂາຍງົວຂາຍຄວາຍໃຊ່ເນາະ ຊື້ລົດໄຖນານີ້ເນາະ. ຊັ້ນກໍບໍ່ໄດ້ແລ້ວພີ່ນ້ອງເອີຍ ເຫັນແລ້ວເນາະ. ເປີກໝາກກະບົກນີ້ໄດ້ປະໂຫຍດໄດ໋ທຸກຄົນ. ຫຼັງຈາກຜ່າແລ້ວ ແລ້ວເຂົາເຈົ້າເອົາມາໄວ້ ເຂົາເອີ້ນວ່າ ຜູ້ໄທເຮົາເອີ້ນວ່າຂີ້ສີກເນາະ. ບ້ານນີ້ຈະເຂົາເອີ້ນເລີຍ ເອີ້ນຄືເດບໍ່? ນີ້ເນາະ ເອົາມາໃສ່ນີ້ເນາະ ມັນຈະບໍ່ເປື້ອນ. ມາຖົມ ຫຼືເອົາຫີນຊາຍເນາະມາໃສ່ເນາະ. ບິ່ງນ້ອງຕິກ ມີແຕ່ຖົງໜໍ່ໄມ້ ໜໍ່ໄມ້ຖົງເພິ່ນນະພີ່ນ້ອງເອີຍ ມີແຕ່ໜໍ່ໄມ້ຖົງທັງໝົດເນາະ. ເປັນການທຳມາຫາກິນເບິດແລ້ວ ບໍ່ມີແນວກິນ ຍາມບໍ່ມີແນວກິນເຂົາກໍໄປແກງໄປຊຸບເນາະ ໄປອ່ອມໜໍ່ໄມ້ຖົງເນາະ. ນີ້ຄືໝູ່ບ້ານຊົນບ້ານນາເຕີນະເນາະ ບັນຍາກາດໜາວໆເນາະ ນີ້ ຜາບຸດເນາະ ທີ່ບ້ານນາເຕີພີ່ນ້ອງເນາະ ອາກາດໜາວເຢັນ ຍາມຄ່ຳໆ ນ້ຳນີ້ຈະໄຫຼຕະຫຼອດແລ້ງຕະຫຼອດຝົນເລີຍເນາະ ບັນຍາກາດ ໂອ້ ມາແຕ່ຫົວພາຍນາເຕີພຸ້ນ ເປັນແຫຼ່ງທ່ອງທ່ຽວພາຍໃນບ້ານເຂົາເຈົ້າເນາະ ຜູ້ເລີກໄປການມາກາຍກໍມາທ່ຽວມາຊົມໄດ້ພີ່ນ້ອງ. ນີ້ ຕົກແລ້ງມາເນາະ ຫຼັງຈາກແລ້ວເຂົ້າແລ້ວນ້ຳນະ ເຂົາເຈົ້າຈະປູກຜັກ ປູກມາໂທມາແຕງ ທຸກຄົນ ປູກເຊື້ອເຮີໜ້າເລີຍເນາະ ມີແຕ່ເຮັດໂຮແລ້ວກໍປູກ ໃນບັນຍາກາດຍາມຄ່ຳໆເນາະ ສາຍລົດຜ່ານ ຜ່ານມາລະຫວ່າງນີ້ ຕັ້ງແຕ່ພຸ້ນແຫຼະ ຊາຍແດນຄຳມ່ວນພຸ້ນມານີ້ ຈະເປັນຜາມາເລີຍທຸກຄົນ ເຂົ້າພີ້ເນາະ ລົດເກັບກູ້ລະເບີດເດ້ນີ້ ເຂດນີ້ມີລະເບີດເດ້ພີ່ນ້ອງເອີຍ ແຖວນີ້ເນາະ. ນ້ຳເຂົາເຈົ້ານີ້ສະບາຍຂະໜາດພີ່ນ້ອງ ເປີດເອົາຢູ່ໃນນີ້ໂລດນີ້ ເວລາເປີດມັນຈະເຂົ້າມາທັນທີເລີຍ. ໂອ້ ຄັນແບບມີແຕ່ຕັກໄປຫົດເອົາໂລດນະ. ອໍ ປູກຜັກກາດເນາະ ປູກຍາມແລ້ງນະ ມັນຍັງບໍ່ຕາຍເນາະ ມັນຖືກແດດເນາະ. ວິຖີຊາວບ້ານໃນລະດູແລ້ງພີ່ນ້ອງ ຫຼັງຈາກແລ້ວເຂົ້າແລ້ວນ້ຳ ເກັບກ່ຽວເຂົ້ານາປີ ແລ້ວກໍປູກຜັກ ພໍໄດ້ກິນເນາະ. ໂອ້ ປູກຂາຍພຸ້ນບໍ່ຈັກນີ້ ຫຼາຍປານນີ້. ບໍ່ໄດ້ປູກໝາກໂມນຳບໍ່? ປູກຫຼາຍໆແລ້ວແຫຼະ ຕົກແລ້ງຊິມາແວ່ກິນ. ບັນຍາກາດດີເດ້ພີ່ນ້ອງເນາະ ນີ້ ໃກ້ຜາ ໃກ້ຜານີ້ເນາະ ຜາບຸນນີ້ ມີເຍືອງໄດ໋ພີ່ນ້ອງ. ມາມື້ກ່ອນນະເຫັນເນາະ ແຕ່ວ່າບໍ່ໄດ້ຖືກ້ອງມາໃຫ້ພີ່ນ້ອງເບິ່ງເນາະ. ເຍືອງສີ່ໂຕນີ້ນະພີ່ນ້ອງ ມີໂຕດອນ ໂຕແດງ ໂຕດຳເນາະ ຢູ່ໃນຜານີ້. ຖືວ່າບຸນມີຂະໜາດມື້ນັ້ນເນາະ ເຫັນຄັ້ງໜຶ່ງແລ້ວພີ່ນ້ອງ ມາກາຍໄປກາຍມາເນາະ. ມີເຍືອງເສຍໄດ໋ພີ່ນ້ອງ ເຍືອງຈະຄ້າຍຄືແບ້ນີ້ເນາະ. ນີ້ແຫຼະ ບັນຍາກາດດີຂະໜາດ ໂອ້ຍ ຖືວິວງາມຫຼາຍ ບ້ານນາເຕີນີ້ພີ່ນ້ອງເນາະ. ໂອ້ ຄັກແລ້ວນີ້ ບ້ານນາເຕີ ພາຜູ້ບ່າວຜູ້ສາວມາກິນເນາະ ກິນໝາກໂມ ກິນໝາກໂມມາແຕ່ງເນາະ. ກຳລັງຂຶ້ນໄດ້ຜັກລາວເຂົາເຈົ້າພຸ້ນພີ່ນ້ອງເນາະ. ນີ້ແຫຼະ ປູກຜັກປູກຫຍ້າ ຫາລາຍໄດ້ເສີມນະ. ເຂດນີ້ກໍພໍໄດ້ຂາຍໄດ໋ພີ່ນ້ອງເນາະ ຄັນວ່າເຂົາປູກໄດ້ແລ້ວ ເຂດນີ້ກໍພໍໄດ້ຂາຍ ພໍໄດ້ກິນເນາະ. ໄດ້ພີ່ນ້ອງ ອັນນີ້ຄືວິຖີຊາວບ້ານຂອງບ້ານນາເຕີເນາະ ບ້ານນາເຕີພີ່ນ້ອງ. ນ້ຳເຂົາສະດວກສະບາຍ ໝູ່ບ້ານນີ້ ຖ້າມີໄດແລະສະບາຍເນາະ ປຸ້ມລົງໂລດກໍໄດ້ ຫຼືວ່າອັນນີ້ມັນຈະເປັນນ້ຳລິນ ນ້ຳຜາຍ ໂຫຜາຍເນາະ ມານະພີ່ນ້ອງນະ. ນີ້ແຫຼະບັນຍາກາດ ໂອ້ຍ ຄັກຫຼາຍພີ່ນ້ອງ ມາປະທັບໃຈໃນວິວທຳມະຊາດເນາະ. ເພິ່ນຕັດແຕ່ງໄວ້ໃຫ້ແລ້ວ ມີແຕ່ມາເບິ່ງມາຊົມໂລດ ຜູ້ເລີເຍອະ ເບິ່ງພູເຂົາອ້ອມຮອບນີ້ ຕ້ອງບ້ານນາເຕີ ຫຼືບ້ານທາດພີ່ນ້ອງເນາະ. ຂ້າງໜຶ່ງຈະເປັນຜາ ພູເຂົາເນາະ ຂ້າງໜຶ່ງຈະເປັນທົ່ງນາກວ້າງພຸ້ນສຸດປະການຕາເນາະ. ລົດໄຖເຂົາເຈົ້ານີ້ກໍແກ້ເຜິ້ງແລ້ວ ເຂົາເຮັດໂຮແບບນີ້ພີ່ນ້ອງເອີຍ ແກ້ເຜິ້ງເມືອໄວ້ເຮີໂງ່ແລ້ວນີ້. ໂອ້ ຄ່ຳກໍຍັງແກ້ບໍ່? ຢ່າແລ້ວ ຢ່າແລ້ວເນາະ ຊ່ຳນີ້ເນາະ.